ໃນຕອນເຊົ້າວັນທີ 27 ກໍລະກົດ 2026 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ ແລະ ພະນັກງານອາວຸໂສບຳນານຢູ່ເມືອງປາກກະດິງ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີພະນັກງານອາວຸໂສບຳນານ ພ້ອມດ້ວຍພະນັກງານການນຳຂັ້ນເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຜ່ານດຳລັດຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 319/ປປທ ລົງວັນທີ 1 ທັນວາ 2025 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສຳລັບເມືອງປາກກະດິງແມ່ນໄດ້ຮັບ 460 ທ່ານ, ຈຶ່ງໄດ້ຈັດພິທີປະດັບຫຼຽນໃຫ້ຢ່າງສົມກຽດ, ເປັນກຽດປະດັບຫຼຽນໃນຄັ້ງນີ້ ໂດຍແມ່ນທ່ານ ບຸນຄົບ ຈັນທະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກກະດິງ, ສະມາຊິກສະພາປະຊາຊົນແຂວງປະຈຳເມືອງ ພ້ອມດ້ວຍທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປາກກະດິງ ແລະ ທ່ານນາງ ພຽງໃຈ ມໍລາຄະສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ. ການປະດັບຫຼຽນກາລະນຶກ 50 ປີຄັ້ງນີ້ ກໍເພື່ອລະນຶກເຖິງຜົນງານ ແລະ ຄຸນງາມຄວາມດີຂອງພະນັກງານລັດຖະກອນ ແລະ ພະນັກງານອາວຸໂສບຳນານໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ.